ທ່ານຜູ້ຊົມທີ່ເຄົາລົບ, ໂດຍພາຍໃຕ້ການຊີ້ນຳນຳພາອັນຖືກຕ້ອງ ແລະ ສະຫຼາດສ່ອງໃສຂອງສູນກາງພັກ, ຕະຫຼອດໄລຍະ 5 ປີທີ່ຜ່ານມາ ເຮັດໃຫ້ປະເທດຊາດໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງ, ຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່ານັບມື້ນັບດີຂຶ້ນ. ໃນໂອກາດທີ່ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຈັດຂຶ້ນໃນລະຫວ່າງວັນທີ 6 ຫາທີ 8 ມັງກອນ 2026 ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ. ກອງປະຊຸມຄັ້ງນີ້ດຳເນີນພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ສະຫາຍ ແສງສຸວັນ ວົງຄຳ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຫົວພັນ, ຄະນະຜູ້ແທນສົມບູນແຂວງຫົວພັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວ, ໂດຍຍົກໃຫ້ເຫັນກ່ຽວກັບຄວາມໝາຍສຳຄັນຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ສະຫາຍໄດ້ສະແດງຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງທີ່ໄດ້ເຂົ້າຮ່ວມກອງປະຊຸມຄັ້ງສຳຄັນໃນຄັ້ງນີ້, ເຫັນວ່າພາຍໃຕ້ການຊີ້ນຳນຳພາອັນຖືກຕ້ອງ, ສະຫຼາດສ່ອງໃສຂອງສູນກາງພັກຕະຫຼອດໄລຍະ 5 ປີຜ່ານມາ, ເຮັດໃຫ້ປະເທດຊາດໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່ານັບມື້ນັບດີຂຶ້ນ. ພ້ອມນີ້, ການກະກຽມຄວາມພ້ອມໃນດ້ານຕ່າງໆຂອງກອງປະຊຸມ ແມ່ນມີຄວາມພ້ອມຮອບດ້ານ, ເປັນການສະແດງໃຫ້ເຫັນເຖິງຜົນສຳເລັດອັນແທ້ຈິງໃນການຊີ້ນຳນຳພາ, ຈັດຕັ້ງປະຕິບັດແນວທາງນະໂຍບາຍຕ່າງໆຂອງພັກໄລຍະທີ່ຜ່ານມາ, ໂດຍມີຜົນງານອັນພົ້ນເດັ່ນຫຼາຍໆດ້ານ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເປັນກອງປະຊຸມໃຫຍ່ອົງການນຳພາສູງສຸດຂອງພັກ ເພື່ອຕັດສິນຊີ້ຂາດບັນຫາຍຸດທະສາດສຳຄັນພື້ນຖານ ແລະ ຍາວນານຂອງພາລະກິດໃນການພັດທະນາສ້າງສາປະເທດຊາດ ໃຫ້ມີຄວາມກ້າວໜ້າຮຸ່ງເຮືອງຂຶ້ນເລື້ອຍໆ. ຊຶ່ງກອງປະຊຸມດັ່ງກ່າວນີ້ ເປັນເຫດການປະຫວັດສາດທີ່ສຳຄັນຂອງປະເທດຊາດ, ຂອງຊາດ, ຂອງພັກຂອງເຮົາຫັ້ນແຫຼະ. ເພາະວ່າບົນພື້ນຖານການນຳພາຂອງພັກເນາະ ມາຮອດປັດຈຸບັນນີ້ ພວກເຮົາກໍເຫັນວ່າປະເທດຊາດບ້ານເມືອງຂອງພວກເຮົາໄດ້ຮັບການພັດທະນາດີຂຶ້ນເລື້ອຍໆເນາະ. ໂດຍສະເພາະຢູ່ແຂວງຫົວພັນພວກເຮົາ ເຖິງວ່າເປັນເຂດທີ່ຫຍຸ້ງຍາກກັນດານ ແຕ່ວ່າກໍໄດ້ຮັບການພັດທະນາສະແດງອອກ ອັນທີໜຶ່ງ ບັນຫາການເມືອງເນາະ ເສດຖະກິດສັງຄົມ ຫຼືວ່າການເມືອງຫັ້ນແຫຼະ ມີສະຖຽນລະພາບເນາະ ທົ່ວແຂວງ ປະຊາຊົນບັນດາເຜົ່າກໍໄດ້ມີຄວາມອຸ່ນອຽນທຸ່ນທ່ຽງເນາະ ມີຄວາມສາມັກຄີປອງດອງ ພ້ອມກັນສ້າງສາພັດທະນາແຂວງຫົວພັນເນາະ. ໃນດ້ານເສດຖະກິດ ເຖິງວ່າພວກເຮົາເປັນແຂວງທີ່ທຸກຍາກ ແຕ່ວ່າເມື່ອທຽບກັບ 5 ປີຜ່ານມາ ກໍເຫັນວ່າຫຼາຍດ້ານກໍມີການເຕີບໃຫຍ່ຂະຫຍາຍຕົວຕາມລຳດັບເນາະ ແລະ ສະເພາະການແກ້ໄຂບັນຫາຄອບຄົວ ຫຼື ລຶບລ້າງຄວາມຫຍຸ້ງຍາກນີ້ ກໍເຫັນວ່າຄອບຄົວທຸກຍາກນີ້ ກໍເຫັນວ່າຫຼຸດລົງເປັນຈຳນວນຫຼວງຫຼາຍເນາະ. ພາຍໃຕ້ການຊີ້ນຳນຳພາຂອງຄະນະບໍລິຫານງານສູນກາງພັກ ກໍຄືອົງຄະນະພັກແຂວງຫົວພັນ, ຕະຫຼອດໄລຍະ 5 ປີຜ່ານມາ ເຮັດໃຫ້ວຽກງານວັດທະນະທຳ ແລະ ທ່ອງທ່ຽວແຂວງຫົວພັນ ໄດ້ຮັບການພັດທະນາຂຶ້ນເທື່ອລະກ້າວ.